ອນນີ້ວ່າແນວໃດ? ຫອນນີ້ ກະເຕົ້າ ອາເຕາະ ອາເຕາະ ແມ່ ອັນນີ້ຂອງຂວັນຈາກຜູ້ໃຫຍ່ເດີ ເອົາ ຮັບເອົາລະ ຂອງຂວັນຈາກຜູ້ໃຫຍ່ ຈາກສະຫະລັດອາເມລິກາ ທຸກຄົນ ໃຫ້ພໍ່ບຸນທຳຂ້ອຍຝາກມາ. ຫູ້ ທາງຄັກເນາະ. ໃຫ້ເດັກນ້ອຍໄດ້ເງິນ 10 ພັນ ໂອ້ຍ ໂອ້ ຍາກຫຼາຍ ໃຫ້ເດັກນ້ອຍສຸກແມ່ນບໍ່? ເອີ ໃຫ້ເດັກນ້ອຍສຸກ ເອີ ຈຸດທີ່ເຮົາຂ້າມມາແລ້ວ ລາວວ່າຈ້າງເດັກນ້ອຍ 10 ພັນໄດ້ສຸກ. ຊິເອົາໄປຂາຍບໍ່ໂຕນີ້? ຈິບໍ່? ຖ້າຜູ້ນ້ອຍ ເຮັດໄມ້ຟອຍ ອີ່ແມ່ເຮັດເອງເລີຍບໍ່? ຕະບຶມ ຕະບູມ ຕະບູມ ຕະບູມນີ້ເຮັດເອງ. ນີ້ດອກແຄມນີ້ເພິ່ນ ທຸກສິ່ງທຸກຢ່າງນະ ອຸປະກອນໃຊ້ຄົວເຮືອນເພິ່ນເຮັດເອງໝົດ ນັບແຕ່ໂຫດ ຕິບເຂົ້າ ກະໂຕກ ຕະບອມແນະເນາະ ເຮັດເອງໝົດເລີຍ. ເອົາມາແລ້ວກໍຕາກແຫ້ງ ແລ້ວກໍຈິ ຈິຊີ້ລະ ເພື່ອປະກອບເປັນໄມ້ຟອຍ. ໄປທາງໃດນີ້? ຕະໝໍໂປະ ກູຈຸຢາລະກະກູແຕ່ປະ ປໍ ໂຕກະພ້ານີ້ໃຫຍ່ກວ່າຄົນນີ້ເນາະ. ອາແຕະບໍ່ໂຕນີ້? ອາຈ້ອຍ ອາຈ້ອຍ ເອີ ກະພ້າໃຫຍ່ ອາຈ້ອຍ. ແມ່ຊິໄປເອົາຫຍັງເພິ່ນ? ລາວຊິໄປເອົາຫຍັງ? ບໍ່ຈັກຄື ມາແຕ່ເອົາກະພ້າ. ເອົາ ນີ້ໄດ໋ ເຂົາອ່ອງເຂົ້າ ເຂົາອ່ອງຢູ່ຫັ້ນແຫຼະ. ບໍ່ເປັນຫຍັງເດີ ອາຫານເຮົາມີແລ້ວ ອາຫານເຮົາຢູ່ເຮືອນມາຕົ້ມພຸ້ນ. ໄດ້ຫຍັງໄປເມືອງວານນີ້? ໄດ້ຫຍັງແດ່? ໄປຊື້ຫຍັງ? ໄປຊື້ໄກ່. ໂອ້ ຊື້ໝາກແຕງ. ມີເຫິງກໍປະມານ 2 ເດືອນ ເດືອນໜ້າເຂົາເຈົ້າກໍເລີ່ມເດ້ ເລີ່ມເຮັດໄຮ່ເດ້ ປີນີ້. ຕາມການສອບຖາມເພິ່ນວ່າເພິ່ນຊິເຮັດຢູ່ໄຮ່ບ່ອນເກົ່າ ຫຼົກຕົວເຟືອງອອກ ຫຼົກຫຍ້າອອກ ແລ້ວກໍແມ່ນນຳໄຮ່ນຳເຂົ້າໃສ່ເລີຍເດ້ປີນີ້. ເຂົາຈະໃຊ້ຖຽງນາ ຖຽງໄຮ່ອັນເກົ່າ. ຮອດຍາມຝົນມາກໍໄດ້ຫັນໜ້າເຂົ້າສູ່ການເຮັດໄຮ່ແລ້ວນີ້. ຊ່ວງນີ້ພັກຜ່ອນເລີຍຊ່ວງນີ້ເນາະ ພັກຜ່ອນຢູ່ເຮືອນ ກໍເປັນເວລາຢູ່ 2 ເດືອນ 3 ເດືອນນີ້ແຫຼະ ຊ່ວງເວລາພັກຜ່ອນນະ. ຄັນໄດ້ເຮັດໄຮ່ແລ້ວກໍກົບໄປຫັ້ນ ແລ້ວກໍແມ່ນໄປໄຮ່ທຸກມື້ທຸກມື້ເລີຍແຫຼະ ຍ່າງຂຶ້ນພູແຕ່ລະມື້. ພູກໍພູຕ່ຳໄຄລະບໍ່ ພູບັກສູງໜຶ່ງ. ສຸກແລ້ວບໍ່ຊ່ຳ? ວິທີການ ສຳລັບເຮົານີ້ມີຊິນເຄີຍກັບການຊິກນີ້ຕົກປູເລີຍ. ເຂົາເຈົ້ານີ້ຊິນແລ້ວ. ເອົາ ໃນຊ່ວງເວລາທີ່ດັງຄ້າງໝໍ້ໄຟ ໝໍ້ໜຶ້ງເຂົ້າໄວ້ແລ້ວກໍມາຕັກນ້ຳນ້ອງເພິ່ນ. ຍັງໄຫຼແຮງບໍ່ນ້ຳນີ້? ບໍ່ແຮງປານໃດແລ້ວເນາະ ຊ່ວງໜ້າແລ້ງ. ແລ້ວ ສະອອນແຕ່ນ້ຳໃສເຂົາເຈົ້ານະ ນ້ຳໄຫຼຕະຫຼອດ 24 ຊົ່ວໂມງເລີຍ. ຖ້າວ່າເຮົາເຊົາໃຊ້ແລ້ວເນາະ ແລ້ວກໍອັດໄວ້ ສາມາດເປັ່ງເອົາຫ້ອງນ້ຳທາງດ້ານຫຼັງນີ້ໄດ້ສະບາຍ. ຄືຫ້ອງນ້ຳຊ່ວງທ້າຍເຂົາເຈົ້າ. ຜູ້ສາວລາວໃນຊົນນະບົດນີ້ສ່ວນຫຼາຍເຂົາເຈົ້າເປັນເວະເບິດນະ ໂດຍສະເພາະຄືເວະເຮືອນເວະຊານນີ້ ເວະແຕ່ງຢູ່ຄົວກິນ ຫາໂລຫາຟືນ ຫາໜໍ່ເມາະໜໍ່ໄມ້ ຫາຢູ່ຫາກິນ ລ້ຽງຄອບຄົວໄດ້ຫຼາຍຢ່າງ ຈະແຕກຕ່າງກັບຜູ້ຊາຍເດ້. ເຂົາເຈົ້າຈະມີເວລາຢູ່ນຳຄອບຄົວ ຢູ່ນຳພໍ່ນຳແມ່ ແຕ່ຊ່ວງແຕ່ມີທັນໄດ້ແຕ່ງງານ ແຕ່ງງານໄປປຶບນີ້ກະຈະຖືກແຕ່ງເມືອຢູ່ເຮືອນສາມີທຸກຄົນເລີຍເດ້ ຜູ້ຍິງຊົນເຜົ່ານະ ແມ່ນບໍ່ນ້ອງເທີນ? ຜູ້ສາວນີ້ແຕ່ງງານແລ້ວເມືອເຮືອນຜົວເບິດເລີຍແມ່ນບໍ່? ອໍ ຈະເມືອເຮືອນຜົວທຸກຄົນເລີຍ ເມືອຢູ່ເຮືອນສາມີ ເມືອເຮັດກິນໃຫ້ປູ່ໃຫ້ຍ່າ ໃຫ້ພໍ່ໃຫ້ແມ່ຂອງຜົວ ຂອງຜູ້ເປັນສາມີລະ. ສະນັ້ນໃນຊ່ວງເວລາທີ່ຢູ່ນຳພໍ່ນຳແມ່ນີ້ກະອາໄສຜູ້ເປັນລູກສາວເປັນຫຼັກ ນັບແຕ່ການໜຶ້ງເຂົ້າຕັກນ້ຳ ເກີໝູເກີເປັດເກີໄກ່ ເປັນໝົດນະ ເປັນເວະທຸກສິ່ງທຸກຢ່າງ. ຜູ້ສາວນີ້. ມື້ນີ້ເຮົາໄດ້ມາບ້ານນ້ອງເທີນອີກຄັ້ງໜຶ່ງ ດົນແລ້ວບໍ່ໄດ້ມາຫານ້ອງເພິ່ນ ບໍ່ໄດ້ມາຕາມຕິດວິຖີຊີວິດ ກໍເປັນເວລາ 3 ເດືອນ 4 ເດືອນລະ ມາຕັ້ງແຕ່ຊ່ວງມີທັນໄດ້ຮູດເຂົ້າໄຮ່ ຕັ້ງແຕ່ຊ່ວງເສຍຫຍ້າໄຮ່ພຸ້ນລະ. ປີນີ້ເພິ່ນກໍຊິມີເປົ້າໝາຍໄປຖາງໄຮ່ຢູ່ບ່ອນເກົ່າ ໄດ້ຍ່າງຂຶ້ນພູຕາມເຄີຍ. ຕົວນັ້ນໄດ້ບໍ່ ເອົາບໍ່? ປາຫັ້ນ ເຖິງເວລາເຂົ້າສຸກລະ ເຂົ້າໄຮ່ໄດ້ນີ້ເນາະ. ໂດຍປີໃດ ເຂົ້າໄຮ່ລະຄືໂດຍປີໃດ. ອຸ້ຍ ໂອ້ ຈັບໄດ້ເສີຍ. ຕະເບີນເອົາເຕາະ ບໍ່ໄດ້ຮ້ອນບໍ? ຮ້ອນນີ້ວ່າແນວໃດ ຮ້ອນນີ້ ກະເຕົາ ເອົາເຕາະ ເອົາເຕາະ. ຖະໜັດຄ່ອງແຄ້ວຂະໜາດນີ້. ເຂົາເຈົ້າຈະໃຊ້ກະໂຕກຫວາຍ ກະໂຕກທີ່ເຂົາເຈົ້າສານເອງນະ. ວັດຖຸອຸປະກອນທີ່ເຂົາເຈົ້າໃຊ້ນີ້ ເຂົາເຈົ້າເຮັດເອງເລີຍ. ເຂົ້າໄຮ່ໄດ໋ນີ້ ເພື່ອຊິໄດ້ເຂົ້າມາກິນ. ໂອ້ໂຫ ປີນຂຶ້ນພູ. ອໍ ປະໄວ້ຫັ້ນກ່ອນ. ໂອ້ໂຫ ແມ່ນຫຍັງອັນນີ້? ຕົ້ມ ໄຂ່ເບິ່ງດູ. ເອົາ ຕົ້ມໄກ່. ອໍ ອາຫານແຊບຢູ່ຊັ້ນນະ. ແລ້ວສວຍເຂົ້າເນາະ ແບບງ່າຍໆເລີຍ. ບໍ່ ແລ້ວສວຍເຂົ້າຫັ້ນ ໂຕະໂດຍມອມເລີຍ. ຍັງແຕ່ເອົາໃສ່ຕິບ ໃຫ້ມັນເຢັນກ່ອນຈັ່ງໃສ່ແມ່ນບໍ່? ໂອ້ ມັນເຢັນຈັ່ງເອົາໃສ່ຕິບໄດ້. ເທຕິບເຂົ້າ. ຈັກຕິບ? ກິນເດ້ ຕົວເທິງ ຢູ່ເທິງຕິບໜຶ່ງ. ເນາະ ສຳເລັດເສັດສິ້ນນາເວະເພິ່ນໃນຕອນເຊົ້າທຸກຄົນ. ເອົາ ທຸກຄົນເດ້ ດົນແລ້ວນະທີ່ບໍ່ໄດ້ມາຫານ້ອງສາວເພິ່ນ. ອັນນີ້ຄືນ້ອງເທີນ ຫວັງວ່າທຸກຄົນກໍໜ້າຈະເຫັນ ແລະກໍເຄີຍເຫັນຢູ່ໃນວິດີໂອຫຼາຍໆຄລິບນະ. ຕອນແລກທີ່ເຮົາມາເຈີນ້ອງເພິ່ນອາຍໆເດ້ ເພິ່ນບໍ່ໄດ້ສູ້ກ້ອງ. ປົກກະຕິນ້ອງມີເຄີຍ ບໍ່ໄດ້ເປັນຄົນທີ່ວ່າມັກປາກມັກເວົ້າ ຖາມຄຳເລີຕອບຄຳນັ້ນ. ຫຼັກໆແທ້ກໍຄືຊຸມເຮົາສອງຄົນກໍເຄີຍໄປມາຫາສູ່ກັນມາຕາມຕິດວິຖີຊີວິດຫຼາຍໆ ແຕ່ກໍຍັງບໍ່ທັນໄດ້ຮູ້ຈັກພາສາໝົດທຸກຄົນເລີຍ. ອາໄສການຄາດເດົາ ເວລານ້ອງເພິ່ນເວົ້າມາກໍເວົ້າເປັນພາສາກະໂດ ເຮົາເວົ້າໄປເປັນພາສາຜູ້ໄທ. ສ່ວນຫຼາຍເວົ້າໄດ້ພາສາຕຣີ ກໍເຂົາເຈົ້າບໍ່ທັນໄດ້ເວົ້າ ເຂົາເຈົ້າກໍມີຮູ້ຈັກພາສາຕຣີ. ພາສາຕຣີນີ້ເວົ້າໄດ້ຢູ່ບໍ່? ພາສາບຣູກະໄນ ໄດ້ມີຫຼາຍເນາະ ໄດ້ບາງຄຳບາງຄາວນະ ບາງຄຳຊື່ໆ ແຕ່ວ່າພາສາປາກເວົ້າມັນຕ່າງກັນ. ໃນມື້ນີ້ເຮົາມາກະມາຫານ້ອງເພິ່ນກະເສັ້ນທາງຊິມາ. ອັນນີ້ສາວໂສພາເປັນຄົນເລີກ ມີຂອງຂວັນມາຝາກ ຈະເປັນເສື້ອສະໄຕຜູ້ສາວໃນເມືອງແດ່ໜ້ອຍໜຶ່ງ. ມັກຢູ່ບໍ່? ມັກ. ແພດໆເບິ່ງດູ. ອັນນີ້ເປັນສາວໂສພາເປັນຜູ້ເລີກເຮີ. ເອົາ ເຈົ້ານຸ່ງເບິ່ງ. ບໍ່ໄດ້ຈັ່ງນຸ່ງກໍໄດ້. ອັນນີ້ເປັນຂອງຝາກເລັກໆນ້ອຍໆເດີ. ອັນນີ້ນ້ຳໃຈຈາກສາວໂສພາເພິ່ນຊື້ມາຝາກໃຫ້ເຈົ້າ. ແລ້ວກະມີພໍ່ບຸນທຳ ຜູ້ທີ່ຜູ້ໃຫຍ່ ຜູ້ທີ່ເຄີຍສົ່ງເງິນມາໃຫ້ເຈົ້າໃນມື້ກ່ອນ ມາມື້ນີ້ລາວກໍຍັງຝາກມາໃຫ້ໄດ້ ຢູ່ຈຳນວນເງິນຢູ່ 50 ຫຼຽນ ແລ້ວກະເປັນຂອງຂວັນລາງວັນທີ່ເປັນວັນຄ້າຍວັນເກີດລາວ ຢູ່ໃນວັນທີ 17 ມັງກອນ ປີນີ້ຄົບຮອບເທົ່າໃດບຸ 70 ປາຍປີ ປະມານນີ້ແຫຼະ. 50 ຫຼຽນ ເຮົາມາແລກເງິນກີບ ເຮົາກໍໄດ້ຢູ່ 1 ລ້ານກີບ. ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ສິບ. ເອົາ ອັນນີ້ຈະເປັນນ້ຳໃຈເລັກໆນ້ອຍໆ ຂອງຂວັນຈາກຜູ້ໃຫຍ່ເດີ. ອັນນີ້ຄືລາງວັນຄົນດຸ ເຈົ້າເປັນຄົນດຸໝັ່ນ ເຮັດວຽກຊ່ອຍພໍ່ຊ່ອຍແມ່ ທຸກສິ່ງທຸກຢ່າງຢູ່ໃນເຮືອນລາວນີ້ ນັບແຕ່ການຫາຢູ່ຫາກິນ ຕັກນ້ຳຕຳເຂົ້າ ຫາລູຫາຟືນ ແມ່ນເຈົ້າເບິດ. ເປັນຜູ້ເສົາຫຼັກຂອງຄອບຄົວ ແຕ່ງຢູ່ຄົວກິນຄືຊີ້ແຫຼະ. ເຮົາມາໄດ້ເຫັນເກືອເປັດເກືອໄກ່ ລ້າງຖ້ວຍ ຕັກນ້ຳ ໜຶ້ງເຂົ້າ ຍັງແຕ່ງຢູ່ຄົວກິນ ຕົ້ມໄກ່ໄວ້ໃຫ້ພໍ່ອີກໄດ໋ ໃຫ້ພໍ່ໃຫ້ແມ່. ອັນນີ້ຂອງຂວັນຈາກຜູ້ໃຫຍ່ເດີ. ເອົາ ຮັບເອົາລະ ຂອງຂວັນຈາກຜູ້ໃຫຍ່ ຈາກສະຫະລັດອາເມລິກາ ທຸກຄົນ. ໃຫ້ພໍ່ບຸນທຳຂ້ອຍຝາກມາ ກະເປັນຈຳນວນເງິນຢູ່ 50 ຫຼຽນນະ ມອບໃຫ້ນ້ອງເທີນເພິ່ນເປັນຂອງຂວັນ. ສູ້ໆເດີ ສຳລັບລາງວັນຄົນດຸເດີ ທີ່ເຈົ້າດຸໝັ່ນ. ດົນໆຈະໄດ້ມາຫານ້ອງເທື່ອໜຶ່ງ. ຂໍຂອບບຸນຂອບຄຸນ ຂໍຂອບບຸນຂອບຄຸນ ຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈດີ ທີ່ອຸປະຖຳຄ້ຳຊູ ທີ່ອຸປະຖຳຄ້ຳຊູ ຫຼານນ້ອຍຕະຫຼອດມາ ຫຼານນ້ອຍຕະຫຼອດມາ ໂດຍສະເພາະຄັ້ງນີ້ ໂດຍສະເພາະຄັ້ງນີ້ ເປັນວັນຄ້າຍວັນເກີດ ເປັນວັນຄ້າຍວັນເກີດ ຂອງຜູ້ໃຫຍ່ໃຈບຸນ ຂອງຜູ້ໃຫຍ່ໃຈບຸນ ໄດ້ມອບເງິນໃຫ້ຫຼານນ້ອຍ ໄດ້ມອບເງິນໃຫ້ຫຼານນ້ອຍ ຈຳນວນ 50 ຫຼຽນ ຈຳນວນ 50 ຫຼຽນ. ຂໍໃຫ້ຜູ້ໃຫຍ່ໃຈບຸນ ຂໍໃຫ້ຜູ້ໃຫຍ່ໃຈບຸນ ຈົ່ງມີສຸຂະພາບເຂັ້ມແຂງ ຈົ່ງມີສຸຂະພາບເຂັ້ມແຂງ ປະສົບຜົນສຳເລັດ ປະສົບຜົນສຳເລັດ ຮັ່ງມີ ຮັ່ງມີ ລ່ຳລວຍ ລ່ຳລວຍ ຍິ່ງໆຂຶ້ນໄປ ຍິ່ງໆຂຶ້ນໄປ. ຂໍຂອບໃຈ ຂໍຂອບໃຈ. ເອົາ ສ່ຳນີ້ແຫຼະ. ນ້ອງເພິ່ນກະເວົ້າມີເປັນ ໂດຍສະເພາະກໍຄືພາສາຕ້ອງໄດ້ຮຽນເວົ້າເທື່ອລະຄຳເທື່ອລະຄຳ. ຫຼັກໆກໍຄືນ້ອງເພິ່ນມີຄ່ອຍມັກປາກມັກເວົ້າ ຄືທຸກຄົນເຫັນນະ. ເອົາ ສຳລັບວິດີໂອນີ້ມາຮອດນີ້ກໍຂໍໂຈະຢູ່ທີ່ເຮືອນນ້ອງເທີນນີ້ແຫຼະທຸກຄົນ. ເຮົາຍັງມີພາລະກິດໃຫຍ່ຢູ່ໂຮງຮຽນປະຖົມສົມບູນບ້ານຕາງກວນ. ດຽວຊິໃຫ້ນ້ອງເພິ່ນໄປຊ່ອຍວຽກ. ເຮົາມີພາລະກິດກໍຄືຕົ້ມເຂົ້າເປະໃຫ້ນັກຮຽນ ແລ້ວກໍມອບເຄື່ອງນຸ່ງປະເພດເຄື່ອງກັນໜາວ ແລ້ວກໍມີອຸປະກອນການຮຽນການສອນ ເຄື່ອງຫຼິ້ນກິລາເລັກໆນ້ອຍໆທຸກຄົນ ເອົາມາຝາກ. ດຽວເຮົາໄປເຈີກັນຢູ່ທີ່ໂຮງຮຽນປະຖົມສົມບູນບ້ານຕາງກວນນະທຸກຄົນ. ເອົາ ສຳລັບວິດີໂອນີ້ ພວກເຮົາສອງຄົນ ສອງອ້າຍນ້ອງ ຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.